ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຊຶມແຊວໂຟໂຕ້. ມື້ນີ້ພວກເຮົາກໍຈະເອົາຫົວຄິດລີມາແກະກ່ອງ. ດຽວມາເບິ່ງນຳກັນເລີຍວ່າຂ້າງໃນມີຫຍັງແດ່. ດຽວມາເບິ່ງນຳກັນເລີຍຂ້າງໃນມີຫຍັງແດ່. ຈະມີແຜ່ນໄດເລີ, ແຜ່ນຊອບແວ ແຖມມານຳສອງແຜ່ນ ແລະນີ້ຄູ່ມືການນຳໃຊ້. ສາຍຊາດແບັດເຕີຣີສອງສາຍ. ສາຍ ME ແລະ ສາຍ USB. ນີ້ແບັດເຕີຣີ. ສາຍ 60D. ແລະນີ້ເລນ 18-135 ມາພ້ອມຊຸດ. ຕົວສຸດທ້າຍກໍແມ່ນບໍດີ້ ເປັນມືກ້ອງ. ໃນກ້ອງນີ້ກໍສາມາດພັບໜ້າຈໍ ແລ້ວກໍໝູນໜ້າຈໍໄດ້ ສະດວກສະບາຍສຳລັບຄົນທີ່ມັກຖ່າຍຮູບຕົວເອງ. ດຽວຈະພາມາປະກອບເລນນຳກັນ. ດຽວຈະມາບອກວິທີການໃສ່ເລນ ສຳລັບມືໃໝ່ທີ່ບໍ່ໄດ້ຮູ້ ແລະ ບໍ່ທັນເຂົ້າໃຈ. ທຸກຄົນນຳກັນ. ກ່ອນອື່ນກໍຕ້ອງຖອດເລນອອກ. ຖອດເລນນັ້ນຕ້ອງກົດປຸ່ມນີ້ຄ້າງໄວ້ ແລ້ວກໍກົດໝູນເລນໄປດ້ານຂວາຂອງກ້ອງ ແລ້ວກໍອອກ. ການໃສ່ຄືນນັ້ນສັງເກດເບິ່ງໄດ້ທີ່ຈຸດຂາວສອງຈຸດ, ຈຸດຂາວຂອງເລນ ແລະ ຈຸດຂາວຂອງກ້ອງ ໃຫ້ມັນຊື່ກັນ ແລ້ວກໍໝູນໄປຊ້າຍ ກໍສຳເລັດລະ. ສ່ວນທີ່ໃສ່ເລນທີ່ມີຈຸດສີແດງນັ້ນ ມາເບິ່ງນຳກັນເລີຍ. ເລນທີ່ມີຈຸດສີແດງນັ້ນ ສັງເກດໄດ້ເບິ່ງຕົວກ້ອງ ແລະ ຕົວເລນ. ສັງເກດເບິ່ງໄດ້ວ່າຈຸດແດງຂອງເລນກັບຈຸດແດງຂອງກ້ອງນີ້ຊື່ກັນ ແລ້ວກໍໝູນ. ກໍໄດ້ເຫັນກັນໄປແລ້ວວ່າໃນກ້ອງ 60D ມີອຸປະກອນຫຍັງມາແດ່ ແລະ ວິທີການໃສ່ເລນໃສ່ຈັ່ງໃດ. ສຳລັບມື້ນີ້ໝົດພຽງເທົ່ານີ້, ຂໍກ່າວຄຳວ່າສະບາຍດີ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຊຶມແຊວໂຟໂຕ້ ເວົ້າເລື່ອງຂອງຄອດເລື່ອງແຂ່ງຂັນ ເອົາໃໝ່. ມຶງກໍໄປຕໍ່ແລ້ວກັນເລີຍ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຊຶມແຊວໂຟໂຕ້. ມື້ນີ້ເຮົາຈະພາ ໂອ້ຍ ເອົາໃໝ່. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຊຶມແຊວໂຟໂຕ້. ມັນຈະຂໍ ເອົາໃໝ່ ເອົາໃໝ່. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການຊຶມແຊວໂຟໂຕ້. ສ່ວນວິທີໃສ່ ໂອ້ຍ ຕົວນີ້ກໍສົມບູນ.